ໄດ້ບົດສະຫຼຸບເນາະ ແອັດກໍຂໍໂທດກ່ອນເນາະ ທີ່ວ່າກ່ອນໜ້ານີ້ກໍລາຍງານຜົນວ່າ 4-1 ເນາະ ເຊິ່ງຜົນທາງການແມ່ນ 4-2 ນະ ແອັດກໍເບິ່ງຜິດກັນແດ່ເນາະ ກໍເບິ່ງໃນໄລຟ໌ສົດຂອງອາຈານຕົ້ນຈັກກິດເນາະ ເພິ່ນຂຽນໃສ່ປັກໝຸກວ່າ 4-1 ແອັດກໍໄດ້ເອົາຕົວນັ້ນໄປລາຍງານ ກໍຂໍໂທດຂໍອະໄພກັນ ເພາະວ່າມື້ນີ້ມັນຕິດພາລະກິດເນາະ ຖ່າຍຮູບຢູ່ເນາະ ກໍເລີຍບໍ່ໄດ້ເບິ່ງໄລຟ໌ສົດເຕັມໆຫັ້ນນະເນາະ. ດຽວມາສະຫຼຸບຄືນກັນແລ້ວກັນເນາະ ການແຂ່ງຂັນບານເຕະລາຍການໄອເບີຄັບ 2026 ເນາະ ເປັນການປ້ອງກັນແຊ້ມລະຫວ່າງທາງດ້ານສະໂມສອນ WG ນາຄາ ທີມຈາກລາວເຮົາເນາະ ແຊ້ມເກົ່າ ປ້ອງກັນແຊ້ມກັບທາງດ້ານສະໂມສອນອິດຕາລີນະ ເປັນສະໂມສອນເຈົ້າພາບນະ ຫຼາຍຄົນກໍຮູ້ໄປນະ ກໍເປັນທີມຈາກລາວເຮົາເອົາຊະນະໄປ 4 ປະຕູຕໍ່ 2 ຄວ້າແຊ້ມໄປຄອງ ແລະກໍເປັນການປ້ອງກັນແຊ້ມສະໄໝທີສອງຕິດຕໍ່ກັນນະ ກໍຄືເປັນການຄວ້າແຊ້ມສະໄໝທີສອງຕິດຕໍ່ກັນຕໍ່ຈາກປີ 2025 ກໍຖືວ່າໂດດເດັ່ນເສຍເຫຼືອເກີນເນາະ. ນັກເຕະທີ່ຍິງປະຕູໄດ້ເນາະ ໃນນັດຊິງຊະນະເລີດນີ້ກໍມີທາງດ້ານເອກະລາດ ວິທະຍາກຸນ ຫົວໜ້າທີມນະ ຕໍ່ດ້ວຍໂຊກນຳໄຊ ແສງອາລຸນ ຕໍ່ດ້ວຍທາງດ້ານນຸຍ ພິມມະສອນນະ ແອັດບໍ່ແນ່ໃຈວ່ານຸຍ ພິມມະສອນບໍ່ ອອກສຽງນະ ຈະເປັນ NIOU ເນາະ ແລ້ວກໍຕໍ່ດ້ວຍທາງດ້ານນັດທະວຸດ ພິທະວົງເນາະ ກໍເປັນນັກເຕະໃໝ່ເນາະ ຖ້ານັກເຕະເກົ່າແອັດກໍຮູ້ໝົດເນາະ ທາງດ້ານ WG ນະ ກໍຂໍໂທດຄືກັນ ຊ່ວງນີ້ຕິດພາລະກິດຫຼາຍອີ່ຫຼີເນາະ ບໍ່ສູ້ໄດ້ຕິດຕາມປານໃດ ກໍເບິ່ງໃນໄລຟ໌ສົດເນາະ ກໍເບິ່ງບາງຊ່ວງນະ ຫຼາຍໆອັນຂັດຂ້ອງ ອິນເຕີເນັດກໍຊ້າແດ່ມື້ນີ້ ບັນຫາລຸມເລົ້າເສຍເຫຼືອເກີນເນາະ. ກໍຖືວ່າຂໍສະແດງຄວາມຍິນດີກັບທາງດ້ານ WG ນາຄານະ ໄດ້ສອງແຊ້ມນະ ກໍຖ້າຕິດຕາມວ່າເພິ່ນຈະກັບມາລາວມື້ໃດ ຈະມີການສະຫຼອງຢ່າງຍິ່ງໃຫຍ່ແນ່ນອນເນາະ ເພາະວ່າປີທີ່ຜ່ານມາກໍໄດ້ໄປສະຫຼອງກັນຢູ່ທີ່ປະຕູໄຊນະ. ຖ້າແອັດມີໂອກາດ ອາດຈະມີການໄປໄລຟ໌ສົດໃຫ້ເບິ່ງກັນແລ້ວກັນເນາະ ຫຼືວ່າຖ້າບໍ່ມີໂອກາດກໍຈະມີການລາຍງານໃຫ້ອີກເທື່ອໜຶ່ງເນາະ. ກໍຜົນງານໂດດເດັ່ນເສຍເຫຼືອເກີນ ຊົມເຊີຍກັນແລ້ວກັນເນາະ. ຂອບໃຈທຸກຄົນທີ່ວ່າສົ່ງຄອມເມັນມາໃຫ້ເບິ່ງແດ່ເນາະ ຕາມກັນໂດຍຕະຫຼອດ. ຂອບໃຈ FC ທຸກຄົນກັນແລ້ວກັນ. ອ້າຍຮູ້ສອງ ນ້ອງຮູ້ໜຶ່ງ.